ປູກໝາກພິກຈັ່ງໃດໃຫ້ໄດ້ໝາກດົກໆແບບນີ້? ອັນນີ້ບໍ່ມີໃຜມານັ່ງບອກພວກເຈົ້າເນາະ ຖ້າບໍ່ແມ່ນຄົນທີ່ເຮັດກະເສດອີ່ຫຼີນະ ເຂົາບໍ່ຮູ້ກັນເນາະ. ດຽວມື້ນີ້ຊິພາທຸກຄົນໄປເບິ່ງວິທີເຮັດໃຫ້ໝາກພິກດົກນຳກັນເນາະທຸກຄົນເນາະ. ຫຼາຍຄົນສົງໄສເລີຍວ່າເປັນຫຍັງຄົນເຮັດກະເສດເຂົາປູກໝາກພິກແນວໃດມັນຄືດົກຄືງາມແທ້ ເຫັນບໍ່? ນີ້ ອັນນີ້ເປັນໝາກພິກສົດໆເນາະ ເປັນໝາກພິກແດງຈິນດາເນາະ ນີ້ ໝາກດົກໆງາມໆແບບນີ້ເລີຍ ນີ້. ຫຼາຍຄົນສົງໄສເນາະ ເຄັດລັບປູກໝາກພິກແນວໃດໃຫ້ມັນດົກໆແບບນີ້ ກໍຄືຊິເອົາມາຝາກທຸກຄົນເນາະ. ກ່ອນຊິໄປຟັງກໍຢ່າລືມຝາກກົດໄລ້ ແລ້ວກໍຝາກກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນນຳເດີທຸກຄົນເດີ. ນີ້ ເຄັດລັບທີໜຶ່ງ ຊິເຮັດໃຫ້ໝາກພິກດົກແບບນີ້ກໍຄື ໜຶ່ງ ເຮົາຕ້ອງເລືອກສາຍພັນໝາກພິກເນາະ ກໍຄືສາຍພັນໝາກພິກ ມັນເປັນນຳສາຍພັນເນາະ ໜຶ່ງ ສາຍພັນ ສອງ ສະພາບອາກາດ ເຮົາຕ້ອງເບິ່ງດີໆເນາະ ເຮົາຕ້ອງເລືອກໝາກພິກທີ່ມັນມີຄຸນນະພາບດີໆເລີຍເນາະ. ນີ້ ບໍ່ແມ່ນວ່າເຮົາເຫັນເບ້ຍໝາກພິກຢູ່ຕະຫຼາດເນາະ ສ່ວນຫຼາຍນີ້ ຫຼາຍຄົນມັກໄປເຫັນເບ້ຍໝາກພິກຢູ່ຕະຫຼາດແລ້ວຊື້ມາເລີຍ ໂດຍທີ່ເຮົາບໍ່ໄດ້ສຶກສາເບິ່ງວ່າມັນເປັນໝາກພິກແບບໃດເນາະ ຄືໝາກພິກແດງຈິນດານີ້ແຫຼະເນາະ. ນີ້ ອັນນີ້ເປັນຕົ້ນໝາກພິກແດງຈິນດາເນາະ ມັນຈະມີຫຼາຍສາຍພັນ ຫຼາຍແບບ ຫຼາຍແບບຫຼາຍຊົງເນາະທຸກຄົນເນາະ. ນີ້ ອັນນີ້ເປັນການເລືອກສາຍພັນເນາະ ນີ້ ສາຍພັນນີ້ຖ້າທຸກຄົນໄປຊື້ ທຸກຄົນເຫັນໝາກງາມໆ ແລ້ວເຮົາໄປເອົາມາປູກເນາະ ບາງຕົ້ນມັນກະຊິດົກ ບາງຕົ້ນມັນກະບໍ່ດົກເນາະ. ໜຶ່ງ ກະມັນຂຶ້ນນຳສາຍພັນມັນ ສອງ ມັນຂຶ້ນນຳອາກາດເນາະ. ແຕ່ຖ້າທຸກຄົນນີ້ປູກແລ້ວມັນດົກໆແບບນີ້ເນາະ ສາມາດເກັບເອົາເມັດພັນມັນໄປເຮັດແນວພັນຕໍ່ ແລ້ວກະຂະຫຍາຍພັນຕໍ່ໄດ້ເນາະ. ນີ້ເຫັນບໍ່ ມັນຂຶ້ນກັບສາຍພັນເດີ. ດຽວຊິພາໄປເບິ່ງອີກສາຍພັນໜຶ່ງ. ນີ້ເຫັນບໍ່ ເປັນແດງຈິນດາຄືກັນ. ອັນນີ້ກໍເປັນແດງຈິນດາຄືກັນ ແຕ່ວ່າໝາກນີ້ມັນຈະມີລັກສະນະແບບນີ້ ເຫັນບໍ່? ນີ້ ໝາກຍາວໆ ລຽວໆເນາະ. ອັນນີ້ມັນຂຶ້ນຢູ່ກັບຄວາມມັກຂອງແຕ່ລະຄົນເນາະ ກໍຄືຊົງໝາກມັນຈະບໍ່ຄືກັນເນາະທຸກຄົນ. ນີ້ເປັນໝາກພິກແດງຈິນດາເນາະ. ນີ້ ໜຶ່ງ ກໍຄືການເລືອກສາຍພັນເນາະ ສອງ ກໍຄືການຮັກສາເນາະ. ການຮັກສານີ້ບໍ່ໄດ້ມີຫຍັງຍາກ ຕົ້ນໝາກພິກ ຫຼືວ່າຕົ້ນໄມ້ຕ່າງໆຫັ້ນນະ ຖ້າມັນສະສົມອາຫານພຽງພໍແລ້ວ ໝາກມັນຈະດົກ ມັນຈະງາມເອງມັນເດີ. ບໍ່ຕ້ອງແບບວ່າໄປສີດ ຕ້ອງສີດຮໍໂມນໄຂ່ ຈຸລິນຊີສັງເຄາະແສງ ໂຕນີ້ມັນຈະຊ່ອຍໄດ້ໜ້ອຍໜຶ່ງເນາະ ຈາກ 100% ມັນຊ່ອຍໄດ້ປະມານ 30 ຫາ 40% ເນາະ ສຳລັບພວກຈຸລິນຊີ ຫຼືວ່າສານບຳລຸງພືດທາງໃບເນາະ ເອີ້ນວ່າສານບຳລຸງທາງໃບ. ແຕ່ປະມານ 50 ຫາ 60% ນີ້ແມ່ນຕົ້ນພືດນີ້ນະ ຕ້ອງການການບຳລຸງ ກໍຄືມັນຕ້ອງການພວກປຸຍ ຫຼືວ່າການບຳລຸງທາງດິນເນາະ. ນີ້ ມັນຈຶ່ງດົກໆງາມໆແບບນີ້ ເຫັນບໍ່? ແລະອີກຢ່າງມັນກໍຂຶ້ນກັບການຮັກສາ ການບົວລະບັດເນາະ ບໍ່ວ່າຈະເປັນການໃຫ້ນ້ຳໃຫ້ປຸຍເນາະທຸກຄົນເນາະ. ມັນບໍ່ກ່ຽວກັນວ່າເຮົາຕ້ອງບຳລຸງຈຸລິນຊີສັງເຄາະແສງ ບຳລຸງຮໍໂມນໄຂ່ ສີດປະຈຳ 5 ມື້ 7 ມື້ເນາະ. ດິນເຈົ້າຕ້ອງງາມອີ່ຫຼີເນາະ ຖ້າເຈົ້າຊິບຳລຸງດ້ວຍໃບຫັ້ນນະ. ແຕ່ຖ້າດິນເຈົ້າບໍ່ງາມແລ້ວ ແນະນຳເປັນການບຳລຸງປຸຍ ແລ້ວກະເລັ່ງປຸຍດີກວ່າເນາະ ສຳລັບມືໃໝ່ທີ່ຮຽນເຮັດກະເສດຫັ້ນນະ. ນີ້ມັນຈຶ່ງໄດ້ດົກໆແບບນີ້. ອັນນີ້ຂ້ອຍບໍ່ໄດ້ສີດຢາຫຍັງເລີຍເນາະ ເວົ້າຕາມຕົງ ບໍ່ໄດ້ສີດຢາບຳລຸງ ກະຄືສ່ວນຫຼາຍເນາະ ມີແຕ່ປູກແລ້ວກະປະໄວ້ຕາມທຳມະຊາດ ມີແຕ່ໃສ່ປຸຍເນາະ. ໃສ່ປຸຍກະຊິເປັນສູດ 15-15 ເນາະ ບຳລຸງຕົ້ນ ບຳລຸງໝາກ ຫຼືວ່າຊິເປັນສູດ 46-00 ກະໄດ້ຄືກັນເນາະ. ແລ້ວກະຊິມີສູດ 25 ເນາະ 25-77 ນີ້ສາມາດບຳລຸງຕົ້ນໄດ້ເນາະ. ແຕ່ຖ້າເປັນການບຳລຸງໝາກນີ້ ແນະນຳເປັນປຸຍສູດສະເໝີຫຼາຍກວ່າເນາະທຸກຄົນເນາະ ຊິເປັນສູດ 15-15 ຫຼືວ່າ 16-16 ກະໄດ້ເນາະ. ກະຄືໜຶ່ງ ມັນເປັນນຳການເລືອກສາຍພັນຂອງເຮົານຳເນາະ. ຖ້າສາຍພັນຕາມທ້ອງຕະຫຼາດທົ່ວໄປນີ້ກະ ອັນນີ້ມັນແລ້ວແຕ່ດວງໃດເນາະ. ເຮົາຊື້ຖືກຕົ້ນພັນເອົາມາປູກມັນດົກ ມັນກະດົກແບບນີ້ເນາະ. ຖ້າເປັນພັນທີ່ມັນມີຄຸນນະພາບຫັ້ນນະ ມັນກະຊິໄດ້ຕົ້ນໝາກພິກດົກໆແບບນີ້ເລີຍເນາະ. ອັນນີ້ເປັນພັນໝາກຍາວເນາະ ໝາກພິກແດງຈິນດາ. ສຳລັບໝາກພິກປີ ຫຼືວ່າໝາກພິກກະຫຼ່ຽງແບບນີ້ ມັນກະຈະມີ ນີ້ແຫຼະ ເປັນການເລືອກລັກສະນະພັນຄືກັນເນາະ. ການເລືອກພັນໝາກພິກນີ້ກ່ຽວຂ້ອງເກືອບ 100% ເລີຍແຫຼະ ວ່າຕົ້ນໝາກພິກເຮົາຊິດົກ ຕົ້ນໝາກພິກເຮົາຊິງາມບໍ່ເນາະ ມີສ່ວນກ່ຽວຂ້ອງເກືອບ 50% ເລີຍແຫຼະ. ອີກ 50% ນັ້ນກໍຄືມັນຂຶ້ນກັບການບຳລຸງການຮັກສາເນາະ. ການບຳລຸງການຮັກສາກໍຄືຈະເປັນການບຳລຸງທາງດິນ ການບຳລຸງທາງໃບເນາະທຸກຄົນ. ນີ້ ເຫັນບໍ່? ຕອນນີ້ໝາກພິກປີ ຫຼືວ່າໝາກພິກເຄືອເຮົານີ້ ກຳລັງເລີ່ມອອກໝາກເນາະ ນີ້ ເຫັນບໍ່? ຖ້າເຮົາບຳລຸງພໍ ບຳລຸງເຖິງຫັ້ນນະ ນີ້ ມັນຊິແຕກດອກອອກໝາກແບບນີ້ເນາະ ເຫັນບໍ່? ຊ່ວງນີ້ກຳລັງເລີ່ມແຕກ ແລະ ສວນຂ້ອຍຈະບໍ່ໄດ້ເນັ້ນເປັນການບຳລຸງທາງໃບເນາະ ສ່ວນຫຼາຍຈະເປັນການບຳລຸງທາງດິນ. ການບຳລຸງທາງດິນນີ້ກະໄດ້ຜົນເກືອບ 50% ເລີຍແຫຼະເນາະ ບໍ່ວ່າຈະເປັນພືດຫຍັງກໍຕາມ ຖ້າມັນສະສົມອາຫານພຽງພໍຕໍ່ກັບຕົ້ນມັນນະ ມັນຈະເຮັດໃຫ້ຕົ້ນມັນໝາກດົກເນາະ. ເຫັນບໍ່? ເຮົາຈະໃຫ້ປຸ໋ຍ ບໍ່ວ່າຈະເປັນປຸ໋ຍເລັ່ງ ແລ້ວກະປຸ໋ຍບຳລຸງເນາະທຸກຄົນເນາະ ກະຊິມີເທົ່ານັ້ນແຫຼະເນາະທຸກຄົນເນາະ. ເຮົາເນັ້ນໆເລີຍກໍຄືການບຳລຸງຕົ້ນຫັ້ນແຫຼະເນາະ. ຖ້າດິນບໍ່ງາມ ຫຼືວ່າດິນທີ່ແບບເຮົາໃຊ້ໄປຫຼາຍປີແລ້ວນະ ແນະນຳເປັນການບຳລຸງປຸ໋ຍເນາະ ບໍ່ວ່າຈະເປັນປຸ໋ຍຄອກ ປຸ໋ຍໝັກເນາະ ກໍຄືເຮົາຈະບຳລຸງຫັ້ນແຫຼະເນາະ ທັງບຳລຸງທາງໃບ ແລ້ວກໍບຳລຸງທາງຕົ້ນນີ້. ສ່ວນຫຼາຍກໍຢາກແນະນຳໃຫ້ບຳລຸງທາງດິນຫຼາຍກວ່າເນາະ. ນີ້ເປັນການບຳລຸງປຸ໋ຍເນາະ ກໍຄືຈະມີປະມານນັ້ນແຫຼະເນາະທຸກຄົນເນາະ. ສຳລັບໃຜທີ່ບໍ່ເຂົ້າໃຈຕົວໃດກໍສາມາດເມັ້ນຖາມໄດ້ເລີຍເດີ. ນີ້ ພໍ້ກັນວິດີໂອໃໝ່ເດີທຸກຄົນ. ສຳລັບວິດີໂອນີ້ກໍສະບາຍດີ.